ທ່ານຜູ້ຊົມທີ່ເຄົາລົບ, ມື້ນີ້ພົບກັບເຮົາທັງສອງ ພັກທະສອນ ແກ້ວມະນີວົງ ແລະ ບຸບພາວັນ ອິນທະວົງ ຂໍນຳພາທ່ານເຂົ້າສູ່ເຫັນປະເດັນຂ່າວ, ເຊິ່ງຈະໄດ້ນຳເອົາແຫຼ່ງຂໍ້ມູນຂ່າວສານເຫດການທີ່ພົ້ນເດັ່ນ, ບໍ່ວ່າຈະເປັນທາງດ້ານການເມືອງ, ການທະຫານ, ເສດຖະກິດ, ວັດທະນະທຳ, ສັງຄົມ, ສາລະໜັງຮູ້ກິລາ ແລະ ການບັນເທີງທັງພາຍໃນ ແລະ ຕ່າງປະເທດ, ເທິງໜ້າໜັງສືພິມກອງທັບປະຊາຊົນລາວ ສະບັບອອກລາຍວັນ ນຳມາສະເໜີຕໍ່ກັບບັນດາທ່ານ ໃນເວລາ 6 ໂມງ 00 ຫາ 6 ໂມງ 30 ຕອນເຊົ້າຂອງທຸກໆວັນ. ເຈົ້າ ທ່ານຜູ້ຊົມ ແລະ ເຊິ່ງວ່າໄລຍະທຳອິດນີ້ ເຮົາມາຕິດຕາມກັນທີ່ໜັງສືພິມກອງທັບປະຊາຊົນລາວ. ສະຫາຍພົນເອກ ຈັນສະໝອນ ຈັນຍາລາດ ຕ້ອນຮັບຄະນະຜູ້ແທນສະມາຄົມນັກຮົບເກົ່າຫວຽດນາມ. ເຊິ່ງໃນວັນທີ 12 ມີນາ 2024 ນີ້, ສະຫາຍພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຢາມຂອງສະຫາຍພົນໂທ ເບ ຊວນເຈືອງ ອະດີດຮອງລັດຖະມົນຕີກະຊວງປ້ອງກັນປະເທດ, ປະທານສະມາຄົມນັກຮົບເກົ່າຫວຽດນາມ ພ້ອມຄະນະ ໃນໂອກາດເດີນທາງມາຢ້ຽມຢາມທ່ອງທ່ຽວ ແລະ ແລກປ່ຽນບົດຮຽນກັບສະຫະພັນນັກຮົບເກົ່າແຫ່ງຊາດລາວ. ເຈົ້າ ທ່ານຜູ້ຊົມ ແລະ ເຮົາມາຕິດຕາມກັນທີ່ຜູ້ບັນຊາການທະຫານບົກແຫ່ງລາຊະອານາຈັກໄທ ຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ວັນທີ 13 ມີນາ 2024 ທ່ານພົນເອກ ຈະເລີນໄຊ ຫີນເທົາ ຜູ້ບັນຊາການທະຫານບົກແຫ່ງລາຊະອານາຈັກໄທ ພ້ອມຄະນະ ໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢ່າງເປັນທາງການ ໂດຍການຕ້ອນຮັບຂອງທ່ານພົນຕີ ພັນແສງ ບຸນພັນ ຮອງຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ ພ້ອມດ້ວຍຄະນະ. ພາຍຫຼັງສຳເລັດພິທີຕ້ອນຮັບທາງການ, ທັງສອງຝ່າຍໄດ້ເຂົ້າຮ່ວມກອງປະຊຸມພົບປະແລກປ່ຽນ ຕີລາຄາຄືນສະພາບວຽກງານໃນດ້ານຕ່າງໆ ທີ່ສອງຝ່າຍມີຄວາມສົນໃຈຮ່ວມກັນ. ໃນນັ້ນ, ສອງຝ່າຍເຫັນດີເປັນເອກະພາບເພີ່ມທະວີການຮ່ວມມືຊ່ວຍເຫຼືອເຊິ່ງກັນແລະກັນ, ການແລກປ່ຽນຢ້ຽມຢາມຂອງຄະນະຜູ້ແທນຂັ້ນສູງຂອງສອງກອງທັບ ເພື່ອຮັດແໜ້ນຄວາມສາມັກຄີສາຍພົວພັນ, ເສີມຂະຫຍາຍຄວາມເຂົ້າໃຈເຊິ່ງກັນແລະກັນ, ສືບຕໍ່ຊຸກຍູ້ບັນດາກົນໄກການຮ່ວມມື, ໂດຍສະເພາະແມ່ນການຈັດຕັ້ງຜັນຂະຫຍາຍເນື້ອໃນບົດບັນທຶກຂອງຄະນະກຳມະການຮ່ວມມືຮັກສາຄວາມສະຫງົບຮຽບຮ້ອຍຕາມຊາຍແດນທົ່ວໄປລາວ-ໄທ ໄທ-ລາວ ຄັ້ງທີ 28 ເປັນຕົ້ນແມ່ນການລາດຕະເວນຮ່ວມຕາມຊາຍແດນໃຫ້ເປັນປົກກະຕິ ເພື່ອປ້ອງກັນ ແລະ ສະກັດກັ້ນບັນຫາການລັກລອບເຂົ້າອອກເມືອງຜິດກົດໝາຍ, ການຄ້າຂາຍເຖື່ອນ, ການຄ້າຂາຍຢາເສບຕິດ ແລະ ການຄ້າມະນຸດ, ເພື່ອສ້າງໃຫ້ເສັ້ນທາງຊາຍແດນສອງປະເທດກາຍເປັນເສັ້ນທາງແຫ່ງສັນຕິພາບ, ມິດຕະພາບ ແລະ ການພັດທະນາທີ່ແທ້ຈິງ. ເຈົ້າ ທ່ານຜູ້ຊົມ ແລະ ເຮົາມາຕິດຕາມກັນທີ່ກົມໃຫຍ່ເສນາທິການກອງທັບສະຫຼຸບວຽກງານພະລາທິການປະຈຳປີ 2023 ເຊິ່ງກອງປະຊຸມສະຫຼຸບວຽກງານພະລາທິການ ແລະ ວາງທິດທາງແຜນການປະຈຳປີ 2024 ທົ່ວກົມໃຫຍ່ເສນາທິການກອງທັບ ໄດ້ຈັດຂຶ້ນໃນວັນທີ 12 ມີນາ 2024 ນີ້ ໂດຍການເປັນປະທານຂອງສະຫາຍພົນຕີ ສີດາລໍ ຈົງເຕັງເຈຍຊາ ຮອງຫົວໜ້າກົມໃຫຍ່ເສນາທິການກອງທັບ. ສະຫາຍພັນເອກ ສີສະຫງຽມ ອຸດົມ ຫົວໜ້າຫ້ອງບໍລິຫານກົມໃຫຍ່ເສນາທິການກອງທັບ ໄດ້ຜ່ານບົດສະຫຼຸບຕີລາຄາຄືນການຈັດຕັ້ງວຽກງານຮັບປະກັນພະລາທິການ ຍົກໃຫ້ເຫັນຜົນສຳເລັດຫຼາຍດ້ານ ເປັນຕົ້ນການຄຸ້ມຄອງນຳໃຊ້ງົບປະມານ, ລາຍຮັບລາຍຈ່າຍຫ່ວງຕ່າງໆ ຖືກຕ້ອງຕາມລະບຽບຫຼັກການ ແລະ ມີຄວາມຮັດກຸມ. ການປົກປັກຮັກສາວັດຖຸຊັບສິນຂອງສ່ວນລວມໄດ້ຮັບການເອົາໃຈໃສ່ເປັນຢ່າງດີ. ຂະບວນການກໍ່ສ້າງສ້ອມແປງຄ້າຍຄູມີໃບໜ້າອັນໃໝ່ເກີດຂຶ້ນ. ບັນດາກົມກອງໄດ້ເປັນເຈົ້າການຂຸດຄົ້ນທ່າແຮງທີ່ມີຢູ່, ສົມທົບກັບການຍາດແຍ່ງຊ່ວຍເຫຼືອຈາກພາກສ່ວນຕ່າງໆ ເພື່ອປັບປຸງກໍ່ສ້າງຄ້າຍຄູໃຫ້ມີຄວາມແໜ້ນໜາຖາວອນ, ມີທ່ວງທ່າດີຂຶ້ນຕາມລຳດັບ. ຂະບວນການຜະລິດສ້າງເສດຖະກິດແກ້ໄຂຊີວິດການເປັນຢູ່ໄດ້ຮັບການປັບປຸງຫຼາຍກົມກອງ, ມີສັດລ້ຽງປະເພດຕ່າງໆ, ປູກພືດ ແລະ ໄມ້ອຸດສາຫະກຳເປັນສິນຄ້າ, ມີສວນຄົວປູກພືດຜັກກຸ້ມຕົນເອງ, ຮັບປະກັນໄດ້ຄາບເຂົ້າຂອງພະນັກງານນັກຮົບຕາມຂັ້ນເທິງກຳນົດ. ແຜນງານຮັບປະກັນດ້ານຕ່າງໆ ໄດ້ຮັບການຈັດຕັ້ງປະຕິບັດເກີດດອກອອກຜົນຢ່າງແທ້ຈິງ, ຖ້າທຽບໃສ່ 1 ປີຜ່ານມາ ເຫັນວ່າຫຼາຍດ້ານແມ່ນດີຂຶ້ນ. ເຈົ້າ ທ່ານຜູ້ຊົມ ແລະ ເຮົາມາຕິດຕາມກັນທີ່ຜູ້ບັນຊາການທະຫານອາກາດຕ້ອນຮັບຮອງຫົວໜ້າເສນາທິການທະຫານອາກາດແຫ່ງລາຊະອານາຈັກໄທ. ໃນວັນທີ 12 ມີນານີ້ ຢູ່ທີ່ກອງບັນຊາການທະຫານອາກາດ, ທ່ານພົນຕີ ຄຳເລັກ ແສງພະຈັນ ຜູ້ບັນຊາການທະຫານອາກາດ ໄດ້ຕ້ອນຮັບການເຂົ້າຢ້ຽມພົບປະຂອງທ່ານອາກາດໂທ ໄຊນາດ ພົນກິດ ຮອງຫົວໜ້າເສນາທິການທະຫານອາກາດແຫ່ງລາຊະອານາຈັກໄທ ພ້ອມຄະນະ ເນື່ອງໃນໂອກາດທີ່ເດີນທາງມາເຂົ້າຮ່ວມກອງປະຊຸມວິຊາການທະຫານອາກາດສອງຝ່າຍລາວ-ໄທຄັ້ງທີ 8 ທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວເປັນເຈົ້າພາບ. ເຈົ້າ ທ່ານຜູ້ຊົມ ແລະ ເຮົາມາຕໍ່ກັນທີ່ຂ່າວຫົວໜ້າກົມອຸປະໂພກບໍລິໂພກເຄື່ອນໄຫວເຮັດວຽກຢູ່ໂຮງຮຽນເຫຼົ່າຮົບພະລາທິການກອງທັບ. ເຊິ່ງໃນວັນທີ 10 ມີນາ 2024 ນີ້, ສະຫາຍ ພົນຈັດຕະວາ ສອນໄຊ ວົງພະຈັນ ກຳມະການຄະນະພັກອົງການກົມໃຫຍ່ ຫົວໜ້າກົມອຸປະໂພກບໍລິໂພກ ກົມໃຫຍ່ພະລາທິການກອງທັບ ພ້ອມດ້ວຍຄະນະ ໄດ້ເຄື່ອນໄຫວເຮັດວຽກງານຢູ່ໂຮງຮຽນເຫຼົ່າຮົບພະລາທິການກອງທັບ, ເຊິ່ງໄດ້ໃຫ້ການຕ້ອນຮັບໂດຍສະຫາຍ ພັນໂທ ບຸນທະນົງໄຊ ວໍລະສານ ຫົວໜ້າການທະຫານໂຮງຮຽນເຫຼົ່າຮົບພະລາທິການກອງທັບ. ມີຄະນະພັກ, ຄະນະອຳນວຍການພະແນກ, ຂະແໜງການ ແລະ ພະນັກງານນັກຮົບເຂົ້າຮ່ວມ. ເຊິ່ງການເຄື່ອນໄຫວເຮັດວຽກງານຢູ່ໂຮງຮຽນເຫຼົ່າຮົບພະລາທິການກອງທັບໃນຄັ້ງນີ້ ເພື່ອເປັນການຕິດຕາມກວດກາ ແລະ ຊຸກຍູ້ກ່ຽວກັບວຽກງານອຸປະໂພກບໍລິໂພກຢູ່ກົມກອງໂຮງຮຽນເຫຼົ່າຮົບພະລາທິການ ໃຫ້ມີຄວາມເປັນເອກະພາບກັນໃນທົ່ວກອງທັບປະຊາຊົນລາວ. ເຈົ້າ ທ່ານຜູ້ຊົມ ແລະ ເຮົາມາຕໍ່ກັນທີ່ໜ່ວຍພັກກົມລົດຕາງຍານເກາະ ດຳເນີນກອງປະຊຸມໃຫຍ່ຄັ້ງທີ 8. ໃນວັນທີ 13 ມີນາ 2024 ນີ້, ໜ່ວຍພັກກົມລົດຕາງຍານເກາະ ກົມໃຫຍ່ເສນາທິການກອງທັບ ໄດ້ດຳເນີນກອງປະຊຸມໃຫຍ່ຄັ້ງທີ 8 ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ສົມພອນ ມິດຕະພອນ ກຳມະການຄະນະພັກກະຊວງປ້ອງກັນປະເທດ, ກຳມະການຄະນະປະຈຳພັກກົມໃຫຍ່, ຮອງຫົວໜ້າກົມໃຫຍ່ເສນາທິການກອງທັບ. ສະຫາຍ ພົນຈັດຕະວາ ບົວວັນ ບຸດທະຈັນໂທ ເລຂາໜ່ວຍພັກ ຫົວໜ້າກົມລົດຕາງຍານເກາະ ໄດ້ກ່າວເປີດກອງປະຊຸມວ່າ ການດຳເນີນກອງປະຊຸມໃຫຍ່ໃນຄັ້ງນີ້ ສຸດທີ່ມີຄວາມໝາຍຄວາມສຳຄັນໃນການດຳເນີນຊີວິດການເມືອງພາຍໃນພັກ, ເຊິ່ງແມ່ນການປະຕິບັດຕາມລະບຽບຫຼັກການນຳຂອງພັກ, ທັງເປັນການປັບປຸງພັກທາງດ້ານການເມືອງ, ແນວຄິດ, ການຈັດຕັ້ງ ແລະ ແບບແຜນການນຳພາໃຫ້ມີຄວາມປອດໃສເຂັ້ມແຂງໜັກແໜ້ນ. ໃນກອງປະຊຸມຍັງໄດ້ພ້ອມກັນໃຊ້ສິດປ່ອນບັດເລືອກຕັ້ງເອົາຄະນະໜ່ວຍພັກຊຸດໃໝ່ ແລະ ຄະນະຜູ້ແທນສົມບູນ ແລະ ສຳຮອງ ເພື່ອໄປຮ່ວມກອງປະຊຸມໃຫຍ່ຂອງຄະນະພັກຂັ້ນເທິງໄດ້ຕາມລະດັບຄາດໝາຍ. ໃນນີ້ກອງປະຊຸມຄັ້ງປະຖົມມະລຶກເຫັນດີເປັນເອກະພາບ ເລືອກເອົາຄະນະໜ່ວຍພັກຊຸດໃໝ່ຈຳນວນຫ້າສະຫາຍຄື ສະຫາຍ ພົນຈັດຕະວາ ບົວວັນ ບຸດທະຈັນໂທ ເປັນເລຂາ, ສະຫາຍ ພັນເອກ ພູວຽງ ສອນສົມໃຈ ເປັນຮອງເລຂາ, ສະຫາຍ ພັນເອກ ສາຍລົມ ໄຊຍະສຸກ ເປັນກຳມະການກວດກາປ້ອງກັນ, ສະຫາຍ ພັນໂທ ສີສະຫວັນ ພິມມະສອນ ເປັນກຳມະການຈັດຕັ້ງໂຄສະນາຂະບວນການ ແລະ ສະຫາຍ ພັນໂທ ພູວົງ ທິບພະຈອນ ເປັນກຳມະການການຄັງ. ເຈົ້າ ທ່ານຜູ້ຊົມ ແລະ ເຮົາມາຕິດຕາມກັນທີ່ກົມໃຫຍ່ການເມືອງກອງທັບ ປິດບັ້ນອົບຮົມຫັດແອບການເມືອງການທະຫານປະຈຳປີ 2023. ເຊິ່ງໃນວັນທີ 13 ມີນາ 2024 ກົມໃຫຍ່ການເມືອງກອງທັບໄດ້ປິດບັ້ນອົບຮົມຫັດແອບການເມືອງການທະຫານ, ປັບປຸງລະບຽບແບບແຜນ, ຝຶກຝົນກຳລັງແຮງກາຍ ແລະ ພາກປະຕິບັດຍິງເປົ້າໝາຍດ້ວຍລູກປືນແທ້ປະຈຳປີ 2023 ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ໄພວັນ ຈັນທະພົມມາ ຮອງຫົວໜ້າກົມໃຫຍ່ການເມືອງກອງທັບ. ຜ່ານການອົບຮົມຫັດແອບທັງພາກທິດສະດີຫຼັກການ ແລະ ພາກປະຕິບັດຕົວຈິງ ສາມາດສະຫຼຸບໄດ້ດັ່ງນີ້: ພາກທິດສະດີ ແລະ ພາກລະບຽບແບບແຜນ ຕີລາຄາຜົນໄດ້ຮັບລວມ ພາກທິດສະດີ 81 ສ່ວນຮ້ອຍ, ພາກລະບຽບແບບແຜນ 91 ສ່ວນຮ້ອຍ, ການນຸ່ງຖືເປັນລະບຽບຮຽບຮ້ອຍດີ 90 ສ່ວນຮ້ອຍ, ການນຸ່ງຖືບໍ່ເປັນລະບຽບຮຽບຮ້ອຍດີ 10 ສ່ວນຮ້ອຍ. ຜົນການຍິງລູກປືນແທ້ຊະນິດປືນອາກ້າ ມີຈຳນວນພົນເຂົ້າຮ່ວມຕົວຈິງ 1,026 ສະຫາຍ, ປະເພດເກັ່ງ 189 ສະຫາຍ, ດີ 300 ສະຫາຍ ແລະ ໄດ້ຄາດໝາຍ 537 ສະຫາຍ. ຜົນການກວດກາຍິງລູກປືນແທ້ຊະນິດ K59 ຂັ້ນນາຍພັນຂຶ້ນໄປ ມີຈຳນວນພົນເຂົ້າຮ່ວມຕົວຈິງ 506 ສະຫາຍ, ເກັ່ງ 35 ສະຫາຍ, ດີ 191 ສະຫາຍ, ໄດ້ຄາດໝາຍ 280 ສະຫາຍ. ຈຳນວນພົນບັນດາກົມກອງມີໜ້າເຂົ້າຮ່ວມອົບຮົມ ແລະ ກວດກາຍິງລູກປືນແທ້ໃນປີ 2023 ຄະນະຮັບຜິດຊອບສາມາດສະຫຼຸບໄດ້ດັ່ງນີ້: ມີບັນດາກົມ, ຫ້ອງການ, ກອງທີ່ຂຶ້ນກັບກົມໃຫຍ່ການເມືອງກອງທັບທັງໝົດ 33 ກົມກອງເຂົ້າຮ່ວມ, ປະຕິບັດໄດ້ 80 ສ່ວນຮ້ອຍຂຶ້ນໄປ, ມີ 10 ກົມກອງປະຕິບັດໄດ້ 50 ສ່ວນຮ້ອຍຫາ 70 ສ່ວນຮ້ອຍ, ມີ 14 ກົມກອງປະຕິບັດໄດ້ໜ້ອຍກວ່າ 50 ສ່ວນຮ້ອຍ, ມີເກົ້າກົມກອງ. ເຈົ້າ ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນກົມໃຫຍ່ການເມືອງກອງທັບ ປິດບັ້ນອົບຮົມຫັດແອບການເມືອງການທະຫານປະຈຳປີ 2023. ທ່ານຜູ້ຊົມ, ໄລຍະນີ້ເຮົາໄປພັກຊົມໂຄສະນາກັນກ່ອນ ແລ້ວຈຶ່ງກັບເຂົ້າສູ່ໄລຍະຕໍ່ໄປຂອງທາງຮູ້ເຫັນ ຕິດຕາມຮັບຊົມໜັງສືພິມປະຊາຊົນ, ເຊິ່ງເຮົາມາເລີ່ມທີ່ນະຄອນຫຼວງວຽງຈັນ ຮ່າໂນ້ຍຮ່ວມມືສົ່ງເສີມການທ່ອງທ່ຽວ. ກອງປະຊຸມສຳມະນາແລກປ່ຽນສົ່ງເສີມຮ່ວມມືການທ່ອງທ່ຽວ ແລະ ການຄ້າລະຫວ່າງນະຄອນຫຼວງວຽງຈັນ, ນະຄອນຫຼວງຮ່າໂນ້ຍ ຈັດຂຶ້ນໃນວັນທີ 12 ມີນາຜ່ານມາ ທີ່ໂຮງແຮມເມືອງແທ່ງ ນະຄອນຫຼວງວຽງຈັນ, ເຊິ່ງຝ່າຍນະຄອນຫຼວງວຽງຈັນນຳໂດຍທ່ານ ອະນຸພາບ ຕຸນາລົມ ຄະນະເລຂາທິການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ແລະ ຝ່າຍນະຄອນຫຼວງວຽງຈັນຮ່າໂນ້ຍນຳໂດຍທ່ານ ດິງ ຕຽນຍຸງ ກຳມະການກົມການເມືອງສູນກາງພັກ, ເລຂາຄະນະພັກນະຄອນຫຼວງຮ່າໂນ້ຍ, ມີບັນດາການນຳນະຄອນຫຼວງວຽງຈັນ, ການນຳນະຄອນຫຼວງຮ່າໂນ້ຍ, ຫົວໜ້າ, ຮອງຫົວໜ້າພະແນກ, ຂະແໜງການສະພາການຄ້າ ແລະ ອຸດສາຫະກຳນະຄອນຫຼວງວຽງຈັນ, ນັກທຸລະກິດທ່ອງທ່ຽວ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ຮັບຟັງການນຳສະເໜີການໂຄສະນາການທ່ອງທ່ຽວ, ການຄ້ານະຄອນຫຼວງວຽງຈັນ ແລະ ນະຄອນຫຼວງຮ່າໂນ້ຍ, ນຳສະເໜີຮູບພາບທ່າແຮງຈຸດແຂງການທ່ອງທ່ຽວ, ການຄ້ານະຄອນຫຼວງວຽງຈັນ ແລະ ຮ່າໂນ້ຍ, ເຊັນບົດບັນທຶກຊ່ວຍຈຳການຮ່ວມມືສົ່ງເສີມໂຄສະນາທ່ອງທ່ຽວກໍ່ສ້າງ, ແນະນຳທິດທາງວິຊາຊີບຫັດຖະກຳ, ເຊັນບົດບັນທຶກການຮ່ວມມືລະຫວ່າງພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ແລະ ສູນສົ່ງເສີມການລົງທຶນ, ການຄ້າ ແລະ ແຫຼ່ງທ່ອງທ່ຽວນະຄອນຫຼວງຮ່າໂນ້ຍ ໃນວຽກງານຊຸກຍູ້ສົ່ງເສີມໂຄສະນາການທ່ອງທ່ຽວ, ການຄ້າຂອງນະຄອນຫຼວງວຽງຈັນ, ເຊັນບົດບັນທຶກການຮ່ວມມືລະຫວ່າງບໍລິສັດທ່ອງທ່ຽວ ບິກ ໂຮລິເດ ໂຊເລ ໂຄ LTD ແລະ ສະຫະບໍລິສັດທ່ອງທ່ຽວຮ່າໂນ້ຍ ໃນວຽກງານການຮ່ວມມືສຳຫຼວດລາຍການທ່ອງທ່ຽວ, ເສັ້ນທາງທ່ອງທ່ຽວລະຫວ່າງຮ່າໂນ້ຍ ແລະ ວຽງຈັນ, ເຊັນບົດບັນທຶກການຮ່ວມມືລະຫວ່າງສະມາຄົມສິລະປະສິລະປິນນະຄອນຫຼວງຮ່າໂນ້ຍ ແລະ ສະມາຄົມກຸ່ມພາກສ່ວນສະເພາະອົງການຈັດຕັ້ງທ້ອງຖິ່ນຂອງນະຄອນຫຼວງວຽງຈັນ ໃນການແລກປ່ຽນກໍ່ສ້າງແນະນຳທິດທາງວິຊາຊີບຫັດຖະກຳ, ສະມາຄົມເຟີນີເຈີນະຄອນຫຼວງວຽງຈັນ, ສະມາຄົມໄມ້ແກະສະຫຼັກ, ກຸ່ມຫັດຖະກຳເຄື່ອງເງິນ, ກຸ່ມຫັດຖະກຳໄມ້ປ່ອງ. ເຈົ້າ ທ່ານຜູ້ຊົມ ແລະ ເຮົາມາຕິດຕາມກັນທີ່ຄະນະສະຫະພັນແມ່ຍິງລາວໂທລະຄົມມະນາຄົມມະຫາຊົນ ສຳເລັດກອງປະຊຸມໃຫຍ່ຄັ້ງທີ 8. ກອງປະຊຸມໃຫຍ່ຄະນະສະຫະພັນແມ່ຍິງຮາກຖານບໍລິສັດລາວໂທລະຄົມມະນາຄົມມະຫາຊົນຄັ້ງທີ 8 ໄດ້ເປີດຂຶ້ນໃນວັນທີ 13 ມີນາ 2024 ທີ່ສຳນັກງານໃຫຍ່ບໍລິສັດລາວໂທລະຄົມມະນາຄົມມະຫາຊົນ ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ນາງ ເກສອນ ສຸລິວົງ ກຳມະການພັກກະຊວງ ຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ປະທານສະຫະພັນແມ່ຍິງກະຊວງເຕັກໂນໂລຊີ ແລະ ການສື່ສານ, ສະຫາຍ ສຸພົນ ຈັນທະວິໄສ ຄະນະບໍລິຫານງານພັກກະຊວງເຕັກໂນໂລຊີ ແລະ ການສື່ສານ, ເລຂາຄະນະພັກຮາກຖານ, ຜູ້ອຳນວຍການໃຫຍ່ລາວໂທລະຄົມມະນາຄົມມະຫາຊົນ, ສະຫາຍ ນາງ ມະນີຈັນ ພິລາວົງ ປະທານສະຫະພັນແມ່ຍິງຮາກຖານລາວໂທລະຄົມມະນາຄົມມະຫາຊົນ, ມີປະທານຮາກຖານກຳມະບານລາວໂທລະຄົມມະນາຄົມມະຫາຊົນ, ເລຂາໜ່ວຍຊາວໜຸ່ມຮາກຖານລາວໂທລະຄົມມະນາຄົມມະຫາຊົນ, ມີບັນດາທ່ານສະມາຊິກແມ່ຍິງພາຍໃນລາວໂທລະຄົມມະນາຄົມມະຫາຊົນ ແລະ ແຂກຖືກເຊີນເຂົ້າຮ່ວມ. ແລະ ເຊິ່ງວ່າໃນກອງປະຊຸມ ສະຫາຍ ນາງ ມະນີຈັນ ພິລາວົງ ປະທານສະຫະພັນແມ່ຍິງຮາກຖານລາວໂທລະຄົມມະນາຄົມມະຫາຊົນ ໄດ້ຂຶ້ນຜ່ານບົດລາຍງານການເມືອງ, ສະຫຼຸບການເຄື່ອນໄຫວວຽກງານຂອງຄະນະສະຫະພັນແມ່ຍິງຮາກຖານລາວໂທລະຄົມມະນາຄົມມະຫາຊົນ ໃນໄລຍະ 5 ປີ 2018 ຫາ 2023 ແລະ ທິດທາງແຜນການເຄື່ອນໄຫວໃນຕໍ່ໜ້າ 2024 ຫາ 2028. ເຊິ່ງໃນໄລຍະ 5 ປີຜ່ານມາ, ຄະນະສະຫະພັນແມ່ຍິງຮາກຖານລາວໂທລະຄົມມະນາຄົມມະຫາຊົນ ສາມາດຍາດໄດ້ຫຼາຍຜົນງານອັນພົ້ນເດັ່ນ, ແມ່ນໄດ້ເອົາໃຈໃສ່ໃນການເປັນຕົວແທນແມ່ຍິງເຂົ້າຮ່ວມກອງປະຊຸມສຳຄັນຕ່າງໆ, ປະກອບຄຳເຫັນໃສ່ຂໍ້ກຳນົດກົດລະບຽບຕ່າງໆ ທີ່ພົວພັນເຖິງການພັດທະນາ ແລະ ປົກປ້ອງສິດຜົນປະໂຫຍດຂອງແມ່ຍິງ ແລະ ເດັກນ້ອຍຂອງລາວໂທລະຄົມມະນາຄົມມະຫາຊົນ, ກໍຄືສະຫະພັນແມ່ຍິງກະຊວງຮ່າງຂຶ້ນ ເພື່ອເປັນການປົກປ້ອງຄຸ້ມຄອງ ແລະ ໃຫ້ສະຫວັດດີການແກ່ພະນັກງານເພດຍິງ, ໄດ້ເອົາໃຈໃສ່ຕໍ່ການປະຕິບັດຂໍ້ແຂ່ງຂັນ 3 ດີ ຕາມຄຳຂວັນແມ່ຍິງ 3 ດີ ຂອງສູນກາງສະຫະພັນແມ່ຍິງລາວ, ພົນລະເມືອງດີ ພັດທະນາດີ, ຄອບຄົວດີ ມີຄວາມຜາສຸກ, ວາງອອກ ໄດ້ຖືເອົາວຽກງານ 3 ດີ ເປັນມາດຕະຖານໃນການຕີລາຄາປະເມີນຜົນການເຄື່ອນໄຫວຂອງສະມາຊິກແມ່ຍິງ ແລະ ພ້ອມດຽວກັນນີ້ ບັນດາຜູ້ແທນກອງປະຊຸມໄດ້ພ້ອມກັນນຳໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດເລືອກຕັ້ງເອົາຄະນະສະຫະພັນແມ່ຍິງລາວໂທລະຄົມມະນາຄົມມະຫາຊົນຊຸດໃໝ່ ບົນພື້ນຖານຫຼັກການລວມສູນປະຊາທິປະໄຕ ທັງຖືກຕ້ອງສອດຄ່ອງກັບມາດຖານເງື່ອນໄຂທີ່ກຳນົດໄວ້. ເຊິ່ງມີຜູ້ລົງຮັບສະໝັກເລືອກຕັ້ງທັງໝົດ 15 ສະຫາຍ, ເລືອກໄດ້ 11 ສະຫາຍ. ກອງປະຊຸມຄັ້ງປະຖົມມະລຶກໄດ້ຕົກລົງເຫັນດີເລືອກເອົາສະຫາຍນາງ ວິໄລວັນ ຍົດໄຊວິບູນ ເປັນປະທານສະຫະພັນແມ່ຍິງຮາກຖານລາວໂທລະຄົມມະນາຄົມມະຫາຊົນ, ສະຫາຍນາງ ທິບພະກອນ ສີສຸລາດ ເປັນຮອງປະທານສະຫະພັນແມ່ຍິງຮາກຖານລາວໂທລະຄົມມະນາຄົມມະຫາຊົນ ແລະ ເປັນປະທານກວດກາ, ສະຫາຍນາງ ມະໂນລົມ ເຂັມສຸລິຍະຈັກ ເປັນຮອງປະທານສະຫະພັນແມ່ຍິງຮາກຖານລາວໂທລະຄົມມະນາຄົມມະຫາຊົນ. ເຈົ້າທ່ານຜູ້ຊົມ ແລະ ເຮົາມາຕິດຕາມກັນທີ່ໜັງສືພິມປະເທດລາວ ແລະ ເຮົາມາຕິດຕາມກັນທີ່ລັດຖະບານລາວ ແລະ ອົງການຢູນິເຊັບ ວາງແຜນວຽກສົ່ງເສີມສະຫວັດດີພາບຂອງເດັກ. ກອງປະຊຸມລິເລີ່ມຂະບວນການທົບທວນກາງສະໄໝຂອງແຜນງານການຮ່ວມມືລະຫວ່າງລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອົງການຢູນິເຊັບໃນປີ 2022 ຫາ 2026 ໄດ້ຈັດຂຶ້ນໃນວັນທີ 12 ມີນາ 2024 ເພື່ອລິເລີ່ມຂະບວນການ ປະເມີນຄວາມຄືບໜ້າໃນວຽກງານສົ່ງເສີມສິດທິເດັກ ແລະ ວາງແຜນຍຸດທະສາດວຽກງານດັ່ງກ່າວ ສຳລັບອະນາຄົດ ເພື່ອຮັບມືກັບສິ່ງທ້າທາຍທີ່ເດັກນ້ອຍພວມປະເຊີນຢູ່ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ກອງປະຊຸມຄັ້ງນີ້ເປັນຈຸດເລີ່ມຕົ້ນຂອງຂະບວນການທົບທວນວຽກງານສົ່ງເສີມສິດທິເດັກຂອງສອງພາກສ່ວນ, ເຊິ່ງຖືກຈັດຂຶ້ນພາຍໃຕ້ສະພາບການປ່ຽນແປງ ແລະ ວິກິດການລະດັບໂລກໃນຫຼາຍໆດ້ານ. ກອງປະຊຸມດັ່ງກ່າວເປັນການທົບທວນຄືນເຖິງຜົນສຳເລັດໃນວຽກງານສິດທິເດັກໃນປີທີ່ຜ່ານມາ, ໂດຍການນຳໃຊ້ຂໍ້ມູນຈາກການສຳຫຼວດດັດຊະນີໝາຍສັງຄົມລາວຄັ້ງທີ 3 ແລະ ຜົນຈາກການສຳຫຼວດອື່ນໆ ເພື່ອຊ່ວຍຊີ້ນຳທິດທາງນະໂຍບາຍໃໝ່ ແລະ ແກ້ໄຂສິ່ງທ້າທາຍຕ່າງໆໃນອະນາຄົດ. ພ້ອມນີ້ ກອງປະຊຸມຍັງຍົກໃຫ້ເຫັນເຖິງຄວາມຄືບໜ້າໃນວຽກງານຕ່າງໆ ທີ່ສຳຄັນຕໍ່ການສົ່ງເສີມສະຫວັດດີພາບຂອງເດັກ, ລວມເຖິງສຸຂະພາບ, ໂສພະນາການ, ການສຶກສາ, ການປົກປ້ອງ ແລະ ຜົນສຳເລັດຂອງການຮ່ວມມືລະຫວ່າງລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ອົງການຢູນິເຊັບ. ນັບແຕ່ການລິເລີ່ມດຳເນີນການແຜນງານການຮ່ວມມືນີ້ ໃນໄລຍະການແຜ່ລະບາດຂອງພະຍາດໂຄວິດ-19. ເຈົ້າ ທ່ານຜູ້ຊົມ ແລະ ເຮົາມາຕໍ່ກັນທີ່ຄຳເຫັນຂອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ ໂອກາດວັນໄປສະນີແຫ່ງຊາດ ແລະ ວັນໂທລະຄົມມະນາຄົມແຫ່ງຊາດ. ທ່ານ ບໍ່ວຽງຄຳ ວົງດາລາ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ມີຄຳເຫັນເນື່ອງໃນວັນໄປສະນີແຫ່ງຊາດ ແລະ ວັນໂທລະຄົມມະນາຄົມແຫ່ງຊາດຄົບຮອບ 59 ປີ ຄືວັນທີ 13 ມີນາ 1965 ຫາ 13 ມີນາ 2024. ຂໍຮຽນບັນດາທ່ານຜູ້ນຳພັກລັດທີ່ເຄົາລົບ ແລະ ນັບຖືຢ່າງສູງ, ບັນດາທ່ານພະນັກງານທະຫານ, ຕຳຫຼວດ ແລະ ປະຊາຊົນລາວບັນດາເຜົ່າທີ່ນັບຖື ແລະ ຮັກແພງ. ວັນທີ 13 ມີນາ ເປັນວັນໄປສະນີແຫ່ງຊາດ ແລະ ວັນໂທລະຄົມມະນາຄົມແຫ່ງຊາດ, ເຊິ່ງໄດ້ກຳນົດໄວ້ໃນກົດໝາຍວ່າດ້ວຍໄປສະນີ ແລະ ກົດໝາຍວ່າດ້ວຍໂທລະຄົມມະນາຄົມແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນແຕ່ລະປີ, ຂະແໜງການເຕັກໂນໂລຊີ ແລະ ການສື່ສານ ໄດ້ຈັດໃຫ້ມີການສະເຫຼີມສະຫຼອງຢ່າງເປັນຂະບວນການຟົດຟື້ນໃນຂອບເຂດທົ່ວປະເທດ ແລະ ປັດຈຸບັນນີ້ ວິວັດທະນາການດ້ານເຕັກໂນໂລຊີການສື່ສານໄດ້ຂະຫຍາຍຕົວຢ່າງກ້າວກະໂດດຢູ່ໃນຍຸກແຫ່ງການປະຕິວັດອຸດສາຫະກຳຄັ້ງທີ 4 ຂອງໂລກ. ສະນັ້ນ, ການນຳໃຊ້ເຕັກໂນໂລຊີດັ່ງກ່າວຈຶ່ງກາຍເປັນພື້ນຖານສຳຄັນໃນການຫັນເປັນອຸດສາຫະກຳ ແລະ ທັນສະໄໝຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພາຍໃຕ້ວິໄສທັດການພັດທະນາເສດຖະກິດດິຈິຕອນຮອດປີ 2040. ເຈົ້າ ທ່ານຜູ້ຊົມ ແລະ ເຮົາມາຕິດຕາມກັນທີ່ໜັງສືພິມເສດຖະກິດສັງຄົມ, ເຊິ່ງພາກທ່ອງທ່ຽວເຊື່ອມຊຶມວຽກງານຄຸ້ມຄອງເງິນຕາຕ່າງປະເທດ. ໃນວັນທີ 13 ມີນາ, ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຮ່ວມກັບກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ໄດ້ຈັດເຜີຍແຜ່ນິຕິກຳກ່ຽວກັບການຄຸ້ມຄອງເງິນຕາຕ່າງປະເທດ ໃຫ້ຜູ້ປະກອບການທຸລະກິດການທ່ອງທ່ຽວ ໂດຍການເຂົ້າຮ່ວມຂອງທ່ານ ໂພສີ ແກ້ວມະນີວົງ ຮອງລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ມີພາກສ່ວນກ່ຽວຂ້ອງ ໂດຍສະເພາະຜູ້ອຳນວຍການ, ຜູ້ຈັດການທຸລະກິດການທ່ອງທ່ຽວ ແລະ ວິຊາການທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ເພັດສະຖາພອນ ແກ້ວວົງວິຈິດ ຫົວໜ້າກົມຄຸ້ມຄອງເງິນຕາຕ່າງປະເທດ ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ໃຫ້ກຽດເຜີຍແຜ່ເອກະສານທີ່ສຳຄັນປະກອບມີ ກົດໝາຍວ່າດ້ວຍການຄຸ້ມຄອງເງິນຕາຕ່າງປະເທດ, ຄຳສັ່ງວ່າດ້ວຍການຈັດຕັ້ງປະຕິບັດວຽກງານຄຸ້ມຄອງເງິນຕາຕ່າງປະເທດ, ນຳສະເໜີການນຳໃຊ້ແອັບພລິເຄຊັນ Easy Gift. ທັງນີ້ກໍເພື່ອເຮັດໃຫ້ບັນດາຜູ້ປະກອບການໃນຂະແໜງການທ່ອງທ່ຽວໄດ້ມີຄວາມຮັບຮູ້ເຊື່ອມຊຶມ ແລະ ພ້ອມກັນນຳໄປຈັດຕັ້ງປະຕິບັດຕົວຈິງໃຫ້ສອດຄ່ອງເຂົ້າສູ່ລະບົບເທື່ອລະກ້າວ. ພ້ອມນີ້ຍັງເປັນການຊຸກຍູ້ສົ່ງເສີມການຈໍລະຈອນເງິນຕາ, ການຄ້າ, ການບໍລິການ, ການລົງທຶນໃຫ້ມີປະສິດທິພາບ, ປະສິດທິຜົນ, ສ້າງຄວາມເຂັ້ມແຂງໃຫ້ແກ່ຄັງສຳຮອງເງິນຕາຕ່າງປະເທດ, ສ້າງຈິດສຳນຶກໃຫ້ບັນດາຜູ້ປະກອບການປະຕິບັດ ຕາມລະບຽບຫຼັກການໃນການຄອບຄອງ, ການນຳໃຊ້, ການຊຳລະສະສາງກັບຕ່າງປະເທດ ເປັນໄປຕາມຫຼັກການ, ລະບຽບການ ແລະ ມາດຕະການກ່ຽວກັບເງິນຕາຕ່າງປະເທດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເຈົ້າ ທ່ານຜູ້ຊົມ ແລະ ເຮົາມາຕິດຕາມກັນທີ່ຂ່າວລາວເກົາຫຼີຫາລືສ້າງເຄືອຂ່າຍທຸລະກິດຮ່ວມກັນ. ກອງປະຊຸມພົບປະສ້າງເຄືອຂ່າຍກັບນັກທຸລະກິດປະເທດສາທາລະນະລັດເກົາຫຼີ ຈັດຂຶ້ນໃນວັນທີ 11 ມີນາ 2024 ທີ່ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໂດຍການເປັນປະທານຂອງທ່ານ ຄຳຫຼ້າ ນາກຄະວົງ ຄະນະບໍລິຫານງານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ຮອງປະທານຜູ້ປະຈຳການສະພາການຄ້າ ແລະ ອຸດສາຫະກຳນະຄອນຫຼວງວຽງຈັນ, ມີນັກທຸລະກິດລາວ, ກຸ່ມອາສາສະໝັກສາທາລະນະລັດເກົາຫຼີ ພ້ອມດ້ວຍພະນັກງານວິຊາການກ່ຽວຂ້ອງຝ່າຍລາວ ແລະ ສາທາລະນະລັດເກົາຫຼີເຂົ້າຮ່ວມ. ພ້ອມນີ້ກຸ່ມທຸລະກິດເສດຖະກິດພິເສດຂອງຟ້າຊ່ອງສາທາລະນະລັດເກົາຫຼີ ຍັງໄດ້ເຫັນດີເຊັນບົດບັນທຶກການຮ່ວມມືກັບສະພາການຄ້າ ແລະ ອຸດສາຫະກຳນະຄອນຫຼວງວຽງຈັນ ເພື່ອຄວາມສະດວກໃນການຮ່ວມມືພັດທະນາສິນຄ້າ SME ຂອງລາວ ແລະ ຂອງສາທາລະນະລັດເກົາຫຼີ ເພື່ອສົ່ງອອກ ແລະ ນຳເຂົ້າສິນຄ້າ. ເປັນການສົ່ງເສີມນັກທຸລະກິດລາວໄປໃນຕົວ. ໃນຕອນທ້າຍ, ທາງກຸ່ມດັ່ງກ່າວຍັງໄດ້ເຊັນບົດບັນທຶກກັບສະຖາບັນການສຶກສາບຸນເກີດ ເພື່ອການສົ່ງເສີມ ແລະ ພັດທະນາດ້ານວິຊາຊີບດ້ານແຮງງານ ສົ່ງອອກໄປເຮັດວຽກຢູ່ສາທາລະນະລັດເກົາຫຼີໃນອະນາຄົດໃຫ້ຫຼາຍຂຶ້ນຕື່ມອີກ. ເຈົ້າທ່ານຜູ້ຊົມ, ໄລຍະນີ້ເຮົາໄປພັກຊົມໂຄສະນາກັນກ່ອນ ແລ້ວຈຶ່ງກັບເຂົ້າສູ່ໄລຍະຕໍ່ໄປຂອງທາງຮູ້. ເຂົ້າສູ່ໄລຍະນີ້ເປັນໄລຍະສຸດທ້າຍ, ເຊິ່ງເຮົາມາຕິດຕາມກັນທີ່ໜັງສືພິມກອງທັບ. ເມືອງເລົ່າງາມຈັດງານເທດສະການກາເຟຄຳ ສົ່ງເສີມກິດຈະກຳປີທ່ອງທ່ຽວລາວ 2024. ເມືອງເລົ່າງາມ ແຂວງສາລະວັນ ໄດ້ຈັດງານເທດສະການກາເຟຄຳ ຕິດພັນກັບງານປີທ່ອງທ່ຽວລາວ 2024 ພາຍໃຕ້ຄຳຂວັນ ທ່ອງທ່ຽວປອດໄພ ຊື່ນໃຈໃນວັດທະນະທຳ, ທຳມະຊາດ ແລະ ປະຫວັດສາດ, ຈັດຂຶ້ນໃນວັນທີ 11 ມີນານີ້ ທີ່ເດີ່ນອະນຸສາວະລີນັກຮົບນິລະນາມ, ໂດຍມີທ່ານ ດາວວົງ ພອນແກ້ວ ເຈົ້າແຂວງແຂວງສາລະວັນ, ການນຳແຂວງ, ພະແນກການເມືອງ, ແຂກຮັບເຊີນ ແລະ ມວນຊົນເຂົ້າຮ່ວມ. ງານເທດສະການກາເຟຄຳຕິດພັນກັບປີທ່ອງທ່ຽວລາວ 2024 ພາຍໃຕ້ຄຳຂວັນເມືອງທີ່ວ່າ ເມືອງເລົ່າງາມ, ຖິ່ນຖານກາເຟຄຳ, ທຳມະຊາດດົງຖ້ຳ, ຫັດຖະກຳຊົນເຜົ່າ, ຖ້ຳເກົ້າຮູພູຕາກ, ເຄົ້າເຫງົ້າວີລະຊົນ ແລະ ມີຄວາມສຳຄັນ ເຊິ່ງໄດ້ຫວນຄືນມູນເຊື້ອດຸໝັ່ນຂະຫຍັນພຽນຂອງການເຮັດການກະສິກຳຂອງປະຊາຊົນ, ໂດຍສະເພາະການປູກກາເຟ ແລະ ການສົ່ງເສີມໂຄສະນາແຫຼ່ງທ່ອງທ່ຽວ, ກິດຈະກຳການທ່ອງທ່ຽວຂອງເມືອງ ເພື່ອປະກອບສ່ວນຢ່າງຕັ້ງໜ້າເຂົ້າໃນການຈັດກິດຈະກຳຕ່າງໆຂອງປີທ່ອງທ່ຽວລາວ 2024. ໂອກາດນີ້, ຄະນະນຳຂອງແຂວງເມືອງໄດ້ຮ່ວມຕັດແຖບຜ້າເປີດປ້າຍເຊີນທ່ຽວເມືອງເລົ່າງາມ ຕິດກັບເຈັດກິດຈະກຳສົ່ງເສີມປີທ່ອງທ່ຽວລາວ 2024 ແລະ ລັ່ນຄ້ອງເກົ້າບາດ ໂດຍທ່ານເຈົ້າແຂວງແຂວງສາລະວັນ. ຈາກນັ້ນ, ບັນດາແຂກທຸກພາກສ່ວນໄດ້ທ່ຽວຊົມຮ້ານວາງສະແດງສິນຄ້າຜະລິດຕະພັນຂອງເມືອງ, ຂອງຜູ້ປະກອບການ, ກຸ່ມການຜະລິດພືດກະສິກຳຕ່າງໆ ແລະ ຊິມອາຫານພື້ນບ້ານຂອງແຕ່ລະເຂດ. ເຈົ້າທ່ານຜູ້ຊົມ, ຕໍ່ຈາກເມືອງເລົ່າງາມຈັດງານເທດສະການກາເຟຄຳ ສົ່ງເສີມກິດຈະກຳປີທ່ອງທ່ຽວລາວ 2024 ແລ້ວ, ເຮົາມາຕິດຕາມກັນທີ່ການຈັດງານວາງສະແດງສິນຄ້າເຟີນີເຈີວຽງຈັນ ຄັ້ງທີ 8 ປະຈຳປີ 2024. ເຊິ່ງວ່າໃນວັນທີ 6 ມີນາ 2024 ທີ່ສະມາຄົມເຟີນີເຈີລາວ, ທ່ານ ທອງດຳ ສີຫາມາຍາ ປະທານສະມາຄົມເຟີນີເຈີລາວ ໄດ້ນຳພາຄະນະຖະແຫຼງຂ່າວການກະກຽມການຈັດງານວາງສະແດງສິນຄ້າເຟີນີເຈີວຽງຈັນ ຄັ້ງທີ 8 ປະຈຳປີ 2024 ເຊິ່ງຈະໄດ້ຈັດຂຶ້ນໃນລະຫວ່າງວັນທີ 23 ຫາ 31 ມີນາ 2024 ນີ້ ທີ່ສູນການຄ້າລາວເອເຕັກ ຕຶກເກົ່າ ນະຄອນຫຼວງວຽງຈັນ. ເຊິ່ງການຈັດງານໃນຄັ້ງນີ້ກໍເພື່ອເປັນການປະຕິບັດຕາມແນວທາງນະໂຍບາຍຂອງພັກ ແລະ ລັດຖະບານ, ເປັນການກະຕຸ້ນເສດຖະກິດ, ສົ່ງເສີມການທ່ອງທ່ຽວລາວ 2024 ແລະ ທີ່ສຳຄັນເປັນການສ້າງສິນຄ້າເຟີນີເຈີລາວໃຫ້ມີການຜະລິດ ແລະ ຕະຫຼາດຈຳໜ່າຍກວ້າງຂວາງຂຶ້ນ, ບໍ່ສະເພາະຢູ່ພາຍໃນກໍຄືຕ່າງປະເທດ, ເພື່ອປະກອບສ່ວນເພີ່ມຈຳນວນຕົວເລກການສົ່ງອອກສິນຄ້າລາວ, ນຳເງິນຕາເຂົ້າມາລາວໃຫ້ຫຼາຍຂຶ້ນໃນອະນາຄົດ. ພ້ອມດຽວກັນນີ້ຍັງເປັນການສົ່ງເສີມການສ້າງວຽກເຮັດງານທຳ ແລະ ສີໄມ້ລາຍມືຂອງຄົນລາວນຳອີກ. ເຈົ້າທ່ານຜູ້ຊົມ ແລະ ເຮົາມາຕໍ່ກັນທີ່ລົດໄຟລາວຈີນເພີ່ມຈຸດຈອດສະຖານີລົດໄຟສາກົນຖ້ຽວ 488/7 ອີກສອງຈຸດ. ນັບແຕ່ວັນທີ 10 ມີນາ 2024 ເປັນຕົ້ນໄປ, ບໍລິສັດລົດໄຟລາວຈີນໄດ້ເພີ່ມຈຸດຈອດສະຖານີສອງຈຸດສຳລັບລົດໄຟສາກົນຖ້ຽວ 488/7 ຄື ສະຖານີເມືອງໄຊເບື້ອງລາວ ແລະ ສະຖານີຢູຊີເບື້ອງຈີນ. ສຳລັບເບື້ອງລາວ ປັດຈຸບັນປະກອບມີຫ້າສະຖານີຄື ສະຖານີນະຄອນຫຼວງວຽງຈັນ, ສະຖານີວັງວຽງ, ສະຖານີຫຼວງພະບາງ, ສະຖານີບໍ່ເຕັນ ແລະ ສະຖານີເມືອງໄຊເພີ່ມໃໝ່. ເພື່ອອຳນວຍຄວາມສະດວກໃຫ້ແກ່ຜູ້ໂດຍສານທັງພາຍໃນ ແລະ ຜູ້ໂດຍສານສາກົນທີ່ຈະເດີນທາງໄປຍັງສອງສະຖານີດັ່ງກ່າວ ເພື່ອປະຕິບັດໜ້າທີ່ວຽກງານທ່ອງທ່ຽວ, ສຶກສາ, ດຳເນີນທຸລະກິດ ແລະ ອື່ນໆ. ນອກນີ້ຍັງໄດ້ເພີ່ມຈຸດຈອດສະຖານີໂພນໂຮງ ສຳລັບຂະບວນລົດໄຟຖ້ຽວ 484 ແລະ ປັບເວລາເດີນທາງຂອງຖ້ຽວ 485, 492, 484, K12 ແລະ K11 ໃນບາງສະຖານີຕື່ມອີກ ເພື່ອອຳນວຍຄວາມສະດວກໃນການເດີນທາງຂອງປະຊາຊົນໃຫ້ຍິ່ງຂຶ້ນ. ເຈົ້າທ່ານຜູ້ຊົມ ແລະ ເຮົາມາຕິດຕາມກັນທີ່ຂ່າວຕ່າງປະເທດ, ເຊິ່ງວ່າປະທານປະເທດຫວຽດນາມຕ້ອນຮັບການເຂົ້າຢ້ຽມອຳລາຂອງເອກອັກຄະລັດຖະທູດປາກິສຖານ. ອີງຕາມຂ່າວຈາກວິທະຍຸກະຈາຍສຽງຫວຽດນາມລາຍງານໃຫ້ຮູ້ວ່າ ໃນວັນທີ 12 ມີນາ 2024 ຜ່ານມານີ້, ຕອນບ່າຍວັນທີ 12 ມີນາ 2024 ທີ່ນະຄອນຫຼວງຮ່າໂນ້ຍຂອງຫວຽດນາມ, ທ່ານ ຫວໍ ວັນເທືອງ ປະທານປະເທດຫວຽດນາມ ໄດ້ໃຫ້ການຕ້ອນຮັບທ່ານນາງ ຊາມີນາ ເມທາບ ເອກອັກຄະລັດຖະທູດປາກິສຖານປະຈຳຫວຽດນາມ ເຂົ້າຢ້ຽມອຳລາ ເນື່ອງໃນໂອກາດສິ້ນສຸດການປະຕິບັດໜ້າທີ່ການທູດຢູ່ຫວຽດນາມ ແລະ ໃນໂອກາດດັ່ງກ່າວ, ທ່ານ ຫວໍ ວັນເທືອງ ໄດ້ກ່າວວ່າ ຫວຽດນາມຍາມໃດກໍຖືເປັນສຳຄັນຕໍ່ການພົວພັນຮ່ວມມືກັບປາກິສຖານ ແລະ ຫວັງວ່າໃນອະນາຄົດການພົວພັນຮ່ວມມືລະຫວ່າງສອງປະເທດຈະໄດ້ຮັບການພັດທະນາຍິ່ງຂຶ້ນ, ເຊິ່ງເພື່ອເປັນການຮັດແໜ້ນເພີ່ມທະວີຊຸກຍູ້ການພົວພັນຮ່ວມມືລະຫວ່າງສອງປະເທດ. ທ່ານປະທານປະເທດຫວຽດນາມໄດ້ສະເໜີໃຫ້ສອງຝ່າຍເພີ່ມທະວີການແລກປ່ຽນຄະນະຜູ້ແທນທຸກຂັ້ນ, ລວມທັງການແລກປ່ຽນຄະນະຜູ້ແທນວິສາຫະກິດ, ສະມາຄົມການພົວພັນແລກປ່ຽນປະຊາຊົນ ແລະ ກຸ່ມສະມາຊິກລັດຖະສະພາມິດຕະພາບ ເພື່ອເພີ່ມທະວີຄວາມເຂົ້າອົກເຂົ້າໃຈ, ຮັດແໜ້ນນ້ຳໃຈມິດຕະພາບລະຫວ່າງຫວຽດນາມ-ປາກິສຖານ. ເຈົ້າ ທ່ານຜູ້ຊົມ ແລະ ເຮົາມາຕໍ່ກັນທີ່ກຳປູເຈຍຈັດກອງປະຊຸມເວທີປຶກສາຫາລືລັດຖະບານດິຈິຕອນຄັ້ງທຳອິດ. ສຳນັກງານຂ່າວຊິນຫົວລາຍງານວັນທີ 12 ມີນາ 2024 ຜ່ານມານີ້ວ່າ ກອງປະຊຸມເວທີປຶກສາຫາລືລັດຖະບານດິຈິຕອນກຳປູເຈຍຄັ້ງທຳອິດ ໄດ້ຈັດຂຶ້ນຢູ່ນະຄອນຫຼວງພະນົມເປັນ ໂດຍການເປັນປະທານ ຂໍອະໄພ ໂດຍການເຂົ້າຮ່ວມການເປີດກອງປະຊຸມ ແລະ ກ່າວຄຳປາໄສຂອງທ່ານ ຮຸນ ມາເນັດ ນາຍົກລັດຖະມົນຕີກຳປູເຈຍ. ທ່ານ ຮຸນ ມາເນັດ ກ່າວວ່າ ໃນຫຼາຍປີຜ່ານມາ, ລັດຖະບານກຳປູເຈຍໄດ້ຮັບຜົນສຳເລັດທີ່ສຳຄັນດ້ານການຊຸກຍູ້ການພັດທະນາດິຈິຕອນປີ 2023, ຈຳນວນຜູ້ຈົດທະບຽນໃຊ້ບໍລິການອິນເຕີເນັດເຄື່ອນທີ່ ແລະ ຜູ້ໃຊ້ໂທລະສັບມືຖືຫຼາຍກວ່າ 19 ລ້ານເລກໝາຍ, ຄ່າໃຊ້ຈ່າຍທາງດ້ານດິຈິຕອນເຖິງ 492 ຕື້ໂດລາ. ເຈົ້າ ທ່ານຜູ້ຊົມ ແລະ ເຮົາກໍຍັງຢູ່ກັນທີ່ຂ່າວຕ່າງປະເທດກັນຢູ່, ເຊິ່ງວ່າເຮົາມາຕິດຕາມກັນທີ່ການຢ້ຽມຢາມເປັນການເປີດໂອກາດໃຫ້ແກ່ການຮ່ວມມືຫຼາຍດ້ານລະຫວ່າງຫວຽດນາມກັບອົດສະຕາລີ ແລະ ນູແວນເຊລັງ. ໃນການເດີນທາງໄປຢ້ຽມຢາມ ແລະ ເຮັດວຽກຢູ່ອົດສະຕາລີ ແລະ ນູແວນເຊລັງ ແຕ່ວັນທີ 5 ຫາ 11 ມີນາ 2024, ທ່ານ ຟາມ ມິງຈິງ ນາຍົກລັດຖະມົນຕີຫວຽດນາມ ໄດ້ເຂົ້າຮ່ວມການເຄື່ອນໄຫວກິດຈະກຳຢ່າງເຕັມທີ່ ແລະ ມີປະສິດທິຜົນກວ່າ 50 ກິດຈະກຳ. ໃນການເຂົ້າຮ່ວມບັນດາກອງປະຊຸມສຸດຍອດພິເສດອາຊຽນ-ອົດສະຕາລີ-ຫວຽດນາມ ໄດ້ເປັນເຈົ້າການຕັ້ງໜ້າເຂົ້າຮ່ວມທັງວິວັດການກະກຽມສ້າງໂຄງການດຳເນີນງານ ແລະ ເຈລະຈາກ່ຽວກັບເອກະສານສະບັບຕ່າງໆ, ກໍຄືການເຂົ້າຮ່ວມປະກອບສ່ວນອັນສຳຄັນເຂົ້າໃນຜົນສຳເລັດລວມຂອງກອງປະຊຸມ. ໃນກອງປະຊຸມ, ທ່ານ ຟາມ ມິງຈິງ ໄດ້ສະເໜີສາມບຸກທະລຸ, ສາມເພີ່ມທະວີ ແລະ ສາມພ້ອມ ໃນການພົວພັນອາຊຽນ-ອົດສະຕາລີ ແລະ ໄດ້ຮັບການຕີລາຄາສູງຈາກບັນດາການນຳ ແລະ ມີຫຼາຍເນື້ອໃນໄດ້ຫັນເປັນລາຍລັກອັກສອນ. ແລະ ເຊິ່ງວ່າການເຂົ້າຮ່ວມຂອງຫວຽດນາມໃນແຕ່ລະກອງປະຊຸມ ເປັນການປະກອບສ່ວນເພື່ອເຊີດຊູບົດບາດຂອງຫວຽດນາມໃນການພົວພັນອາຊຽນ-ອົດສະຕາລີ. ໃນໂອກາດດັ່ງກ່າວ, ທ່ານນາຍົກລັດຖະມົນຕີຫວຽດນາມໄດ້ພົບປະກັບການນຳຂັ້ນສູງຂອງບັນດາປະເທດອາຊຽນ, ບັນດາປະເທດທີ່ເຂົ້າຮ່ວມ ແລະ ທ່ານເລຂາທິການໃຫຍ່ອາຊຽນ. ບັນດາຄູ່ຮ່ວມມືລ້ວນແຕ່ຕີລາຄາສູງບົດບາດທີ່ຕັ້ງຂອງຫວຽດນາມ ແລະ ປາດຖະໜາຢາກສ້າງສາຍພົວພັນກັບຫວຽດນາມໃນທຸກຂົງເຂດວຽກງານໃຫ້ເລິກເຊິ່ງກວ່າເກົ່າ. ເຈົ້າ ທ່ານຜູ້ຊົມ ແລະ ເຮົາມາຕິດຕາມກັນທີ່ຂ່າວວົງຈອນກິລາ. ນັກກິລາບອດເຊຍລາວຍາດໄດ້ໜຶ່ງຫຼຽນຄຳ ແລະ ສີ່ຫຼຽນເງິນ ລາຍການມາເລເຊຍໂອເພັນ 2024. ຄະນະນັກກິລາບອດເຊຍລາວ ທີມຊາດລາວ ສ້າງຜົນງານໄດ້ຢ່າງໂດດເດັ່ນ, ຍາດມາໄດ້ເຖິງໜຶ່ງຫຼຽນຄຳ ແລະ ສີ່ຫຼຽນເງິນ ໃນການເຂົ້າຮ່ວມແຂ່ງຂັນກິລາບອດເຊຍລາຍການມາເລເຊຍໂອເພັນປະຈຳປີ 2024 ທີ່ນະຄອນຫຼວງກົວລາລຳເປີ ປະເທດມາເລເຊຍເປັນເຈົ້າພາບ. ສະຫະພັນກິລາບອດເຊຍແຫ່ງຊາດລາວໄດ້ສົ່ງຄະນະນຳ, ຄູຝຶກ ແລະ ນັກກິລາຈຳນວນ 12 ຄົນ, ໃນນີ້ແບ່ງເປັນນັກກິລາຫ້າຄົນເຂົ້າຮ່ວມການແຂ່ງຂັນກິລາບອດເຊຍລາຍການມາເລເຊຍໂອເພັນປະຈຳປີ 2024 ທີ່ນະຄອນຫຼວງກົວລາລຳເປີ ປະເທດມາເລເຊຍເປັນເຈົ້າພາບ, ຈັດຂຶ້ນໃນລະຫວ່າງວັນທີ 1 ຫາ 4 ມີນາ 2024. ຜ່ານການແຂ່ງຂັນ, ຜົນປາກົດວ່າຄະນະນັກກິລາບອດເຊຍຄົນພິການທີມຊາດລາວເຮົາສາມາດສ້າງຜົນງານໄດ້ຢ່າງໂດດເດັ່ນ, ຍາດມາໄດ້ໜຶ່ງຫຼຽນຄຳ ແລະ ສີ່ຫຼຽນເງິນ. ໃນນັ້ນໜຶ່ງຫຼຽນຄຳໄດ້ຈາກທ້າວ ຄຳສິງ ຂາວອ່ອນ ນັກກິລາປະເພດ BC1, ສ່ວນອີກສີ່ຫຼຽນເງິນໄດ້ຈາກທ້າວ ຄຳເງາະ ພົງພະນາ ນັກກິລາປະເພດ BC4, ນາງ ວຽງສິງ ຫຼວງລາດ ນັກກິລາປະເພດ BC2, ນາງ ຕຸນີ ອ່ອນມຸຍ ນັກກິລາປະເພດ BC1 ແລະ ໄດ້ຈາກປະເທດທີມ. ເຈົ້າ ທ່ານຜູ້ຊົມ ແລະນັ້ນກໍແມ່ນຂໍ້ມູນຂ່າວສານຕ່າງໆ ເທິງໜ້າໜັງສືພິມທີ່ເຮົາທັງສອງ ເຈົ້າ ນຳມາສະເໜີຕໍ່ກັບບັນດາທ່ານ ບໍ່ວ່າຈະເປັນໜັງສືພິມກອງທັບປະຊາຊົນລາວ, ໜັງສືພິມປະເທດລາວ, ໜັງສືພິມປະຊາຊົນ ແລະໜັງສືພິມເສດຖະກິດສັງຄົມ ທີ່ເຮົາທັງສອງນຳມາສະເໜີຕໍ່ກັບບັນດາທ່ານ. ແລະເຊິ່ງວ່າມາຮອດນີ້ ເວລາຂອງທາງຮູ້ເຫັນປະເດັນຂ່າວກໍໄດ້ໝົດເວລາພຽງເທົ່ານີ້. ບັນດາທ່ານສາມາດຕິດຕາມຮັບຊົມຍ້ອນຫຼັງໄດ້ຕື່ມທີ່ເຟສບຸກເພຈ LATV ຫຼື ຢູທູບ LATV. ສຳລັບມື້ນີ້ເຮົາທັງສອງ ເຈົ້າ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນມື້ໜ້າ. ສະບາຍດີ. ສະບາຍດີ.